ສະຕ້ອງປ້ານ ມັນແຫ້ງກວ່ານີ້ກ່ອນຈຶ່ງສະ ແມ່ເຖົ້າເອີຍ. ລົງໄປງົມເອົາກຸ້ງ. ກຸ້ງອະມີຢູ່. ກຸ້ງກໍມີແຫຼະ. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ສົ່ງອັນໂອວັນຕິນໃຫ້ໜຽວກິນ. ນັ່ງລົງພີ້ອີກ. ແມ່ເຖົ້າເພິ່ນກໍຍ່າງມາຫຼິ້ນ. ໂອ້ຍ ຢາກມີເງິນມີຄຳເລີຍ ພໍໄດ້ຕົ້ມຍາມມື້ແລງ ແລ້ວຕົ້ມເຂົ້າປຽກ ແລ້ວກໍປູສາດໃຕ້ໄຟກິນນີ້. ຖ້າພໍ່ເຖົ້າຄູນມາກ່ອນ ພໍໄດ້ມາຕົ້ມເຂົ້າປຽກເຂົ້າ. ມາຈັກເທື່ອ ອັນຄົນຄູນກັນ. ເອີ ບໍ່ລະ ຫາກັນກິນນີ້ 14 ຄ່ຳມື້ 14 ແລ້ວ. ອັນນີ້ບໍ່ໄດ້. ຮັບແລ້ວບໍ່ພໍ່ເຖົ້ານີ້? ສະບາຍດີພໍ່ເຖົ້ານີ້. ຄັນບໍ່ມາຊິຍໍເຮືອນໄປໄດ້ນີ້ ຍໍເຮືອນໄປສ່ຽງໄວ້ຢູ່ປ່າ. ເຂົາຢູ່ແລ້ວ. ເພິ່ນບໍ່ຮັບໂທລະສັບພໍ່ເຖົ້າກໍໄດ້. ຊາວລາຍາກໍຈ່ອຍລົງ ເພິ່ນເບິ່ງບາດຈະໝ່ຳ. ຊ່ວງນີ້ກໍເລີ່ມມີດີຂຶ້ນຫຼາຍເນາະ ສັກຢາສາມເຂັມ ພໍດີ. ເມືອເຮືອນໃໝ່ລະຫິວແລ້ວ ຫິວກິນ ໄປຊື້ ມີຜູ້ໄປຊື້ ຫິວແລ້ວ ເມືອເລີຍ ແຕ່ພີ່ກໍໄດ້ ລູກຫຼານຜູ້ນັ້ນໄດ້ ຜູ້ນັ້ນມາເຮີ ຜູ້ນັ້ນມາເຮີ ພໍໄດ້ກິນ. ເອົາ ບັດນ້ອງພູວົງບໍ່ແບ່ງຂອງກິນໃຫ້ບໍ່? ເຂົາກໍຢູ່ນຳ. ໂອ້ຍ ໂຕບັກໃຫຍ່ພຸ້ນ ອັນນັ້ນໆ ມັນໝຸດຂີ້ຕົມດີເນາະເຮີ້ຍ. ເອີ. ເອົາ ແມ່ເຖົ້າບັດ ກໍແບ່ງຢູ່ດອກ ເຫັນເຂົາຊື້ ເຂົາກໍມີໄດ້ຊື້ນະ ເຂົາກໍມີຍັດພໍເຂົາ ເຂົານັ້ນກິນໝີ່ ກິນເພື່ອເຂົາແລ້ວ. ເອີ ເຈົ້າພັດບໍ່ແລ້ວເນາະ ເຂົາພັດປະຢັດເນາະ. ເຂົາກໍປະຢັດໄດ້. ກິນໝີ່. ໂອ້ຍ ເດັກນ້ອຍ ກໍມີເຫັນເຂົາກິນເຂົ້າ. ເອີ ໄປໆໆໆໆ. ເດັກນ້ອຍເຂົາກິນໝີ່ກິນຫຍັງ ຄືເຮົານີ້ແຫຼະ ເຮົາກໍຍັງກິນ.